ພາຍຫຼັງທີ່ປະຊາຊົນແຂວງຫົວພັນຈຳນວນໜຶ່ງ ໄດ້ຍົກຍ້າຍເຂົ້າມາອາໄສຢູ່ບ້ານປາກຍອງ, ບ້ານຄອນຊະນະ, ບ້ານຍາມຈະເລີນໄຊ, ເມືອງທ່າໂທມ, ແຂວງໄຊສົມບູນ ເປັນເວລາ 2 ປີກວ່າ, ໃນຕອນເຊົ້າຂອງວັນທີ 6 ກໍລະກົດ 2016 ພະແນກພາຍໃນແຂວງໄຊສົມບູນ ໄດ້ຈັດພິທີມອບຮັບປະຊາຊົນແຂວງຫົວພັນຈຳນວນໜຶ່ງ ທີ່ໄດ້ຍົກຍ້າຍມາຢູ່ຈຸດຈັດສັນຂອງລັດຖະບານເມືອງທ່າໂທມ ແຂວງໄຊສົມບູນ ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ຮອງເລຂາພັກແຂວງ, ຮອງເຈົ້າແຂວງໄຊສົມບູນ, ທ່ານນາງ ແພງ ກັນຍາພິມ ຮອງເລຂາພັກແຂວງ, ຮອງເຈົ້າແຂວງຫົວພັນ, ທ່ານ ທອງວັນ ວິໄລເຮືອງ ຮອງຫົວໜ້າພັດທະນາຊົນນະບົດຂັ້ນສູນກາງ, ທ່ານ ບຸນສຸກ ຈອມວິສານ ຮອງເລຂາພັກແຂວງ, ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 18 ແຂວງໄຊສົມບູນ, ປະທານສະພາປະຊາຊົນແຂວງໄຊສົມບູນ. ໃນພິທີ, ທ່ານ ທອງລຸນ ວົງແກ້ວພິລາ ຮອງຫົວໜ້າພັດທະນາຊົນນະບົດ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຕາມແຜນການຂອງລັດ ວ່າດ້ວຍການຈັດສັນພູມລຳເນົາ ແລະ ບ່ອນທຳມາຫາກິນຖາວອນໃຫ້ແກ່ປະຊາຊົນ. ໃນນັ້ນ, ແຂວງໄຊສົມບູນມີ 164 ຄອບຄົວ, 1,200 ກວ່າຄົນ, ຍິງ 640 ກວ່າຄົນ. ໃນນັ້ນ, ຢູ່ບ້ານຍາມຈະເລີນ ມີ 69 ຄອບຄົວ, 500 ກວ່າຄົນ, ຍິງ 260 ກວ່າຄົນ, ບ້ານປາກຍອງມີ 54 ຄອບຄົວ, 400 ກວ່າຄົນ, ຍິງ 1,900 ກວ່າຄົນ, ບ້ານຄອນຊະນະມີ 41 ຄອບຄົວ, 370 ກວ່າຄົນ, ຍິງ 190 ກວ່າຄົນ. ຈາກນັ້ນ, ທ່ານ ເພັດ ມະນີພອນ ຮອງຫົວໜ້າພະແນກພາຍໃນແຂວງຫົວພັນ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດຍົກຍ້າຍພົນລະເມືອງຈາກແຂວງຫົວພັນມາຢູ່ແຂວງໄຊສົມບູນ ແລະ ທ່ານ ພົມມາ ແກ້ວບົວພາ ຫົວໜ້າພະແນກພາຍໃນແຂວງໄຊສົມບູນ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການຮັບເອົາພົນລະເມືອງທີ່ຍົກຍ້າຍມາຈາກແຂວງຫົວພັນ ເຂົ້າເປັນພົນລະເມືອງຂອງແຂວງໄຊສົມບູນ. ຫຼັງຈາກນັ້ນ, ຮອງເຈົ້າແຂວງທັງສອງແຂວງກໍໄດ້ຜັດປ່ຽນກັນມີຄຳເຫັນຕໍ່ພໍ່ແມ່ປະຊາຊົນບັນດາເຜົ່າທີ່ໄດ້ຍົກຍ້າຍມາຕັ້ງຖິ່ນຖານຢູ່ແຂວງໄຊສົມບູນ ໃຫ້ຮັກສາມູນເຊື້ອ, ດຸໝັ່ນຂະຫຍັນພຽນ, ຮັກແພງຊ່ວຍເຫຼືອຊຶ່ງກັນແລະກັນ. ທີ່ສຳຄັນແມ່ນຕ້ອງທຳມາຫາກິນຢ່າງສຸດຈະລິດ, ຖືກຕ້ອງຕາມລະບຽບກົດໝາຍບ້ານເມືອງ.